ກາບສະບາຍດີ ພໍ່ແມ່ພີ່ນ້ອງ ລຸງປ້າວອາ ເພື່ອນມິດແຟນລາຍການຂັບລຳເຮົາເໝິດຈຸຄູ່ຈຸຄົນເດີເນາະ. ຍິນດີຕ້ອນຮັບບັນດາທ່ານເຂົ້າສູ່ລາຍການສຽງລຳສຽງແຄນປະຈຳວັນຈັນເນາະ ວັນທີ 26 ມື້ນີ້ ເດືອນ 1 ປີ 2026 ກົງກັບຂຶ້ນ 8 ຄ່ຳເນາະ ເດືອນ 3 ພີ່ນ້ອງເອີຍເນາະ. ເອົາ ສະບາຍດີໝົດຈຸຄູ່ຈຸຄົນ ຫ້າວຫັນໝັ້ນຍືນ ພີ່ນ້ອງເອີຍເນາະ. ຂຶ້ນຕົ້ນລາຍການກໍຟັງສຽງແຄນໜ້ອຍໜຶ່ງ ໃຫ້ພໍ່ແມ່ພີ່ນ້ອງໄດ້ຟັງ ຄິດຮອດງ່ຳຫາເຕີງໝົດຈຸຄູ່ຈຸຄົນເດີເນາະ. ລາຍການຂອງທ້ອງຖິ່ນເຮົາມື້ນີ້ມີເວລາມາພົບມາພໍ້ດຽວ ຫຼັງຈາກກິນເຂົ້າແລງແລ້ວ ບາງຄົນກຳລັງກິນເຂົ້າແລງ ບາງຈຸກໍກຳລັງອິ້ນຢູ່ເນາະ. ມື້ນີ້ກໍເຂົ້າມາຟັງສຽງລຳສຽງແຄນ ມາຟັງນຳດຽວພີ່ນ້ອງເອີຍ. ປະເພນີວັດທະນະທຳຂອງຈຸເຮົາເນາະ ບຸນກີເຕດກີຈຽງ ຕັ້ງຄຳເກີດຫຼັກຊາວກໍຫາກໍຜ່ານພົ້ນໄປແລ້ວເນາະ. ມື້ນີ້ຄຳພຸດກໍໄດ້ໄປອິ້ນໄປມ່ວນນຳເພິ່ນຢູ່ຕັ້ງຫຼັກຊາວ ກໍ ໂອ້ ມ່ວນສົມຄວນເນາະ. ກໍໄດ້ໄປອິ້ນນອນຄືນໜຶ່ງ ຫາກະຕ່າວມາຮອດເຮືອນມື້ວານນີ້ ກໍ ໂອ້ ໄປຮອດກໍສົມຄວນ ເພິ່ນຮັບເພິ່ນຕ້ອນເມົາເນາະ ນອນກ່ອນເຈົ້າພາບກໍມີເນີ. ເອົາ ເຮົາຟັງລຳກ່ອນພີ່ນ້ອງເອີຍ. ໂອ້ຍເນາະ ທ່ານເອີຍ ຫຼານກໍອວຍພອນໃຫ້ເຈົ້າກ່ອນເນີ ທີ່ນາຍບ້ານໃຫຍ່ຫຼັກຊາວເອີຍ. ບ່າວວຽງທອງທີ່ໄດ້ມາຢາມເອີຍ ທີ່ເປັນງາມອ້າຍຄຳພຸດນີ້ນາ ທີ່ໄດ້ມາຢາມເຢືອເຈົ້າແລ້ວ. ອັນໄດ້ມາມື້ນີ້ແມ່ນມື້ງາມຍາມດີແລ້ວເນາະ ນາຍບ້ານໃຫຍ່ເຮົາເອີຍ. ທີມງານອ້າຍຄຳພຸດນີ້ນາ ກໍຢູ່ວຽງທອງພຸ້ນແລ້ວ ກໍໄດ້ມາແຕ່ໄກແລ້ວ ທີ່ໄດ້ມາເຮືອນຊານໂອ້ຍ ກໍມາເຫັນນາຍບ້ານນີ້ແລ້ວ. ໂອ້ຍເນາະ ເນາະ ທ່ານນາຍບ້ານໃຫຍ່ຄົນຈະເລີນເນາະເອີຍ. ໂອ້ຍ ຊິອວຍພອນໃຫ້ເຈົ້າກ່ອນເນີ ນາຍບ້ານໃຫຍ່ເຮົາເອີຍ ໄດ້ມາເຮືອນເຈົ້າເນາະມື້ນີ້. ອວຍພອນໃຫ້ທັງລູກນ້ອງພາຍຈານກ່ອນເນີ ທີ່ທັງຫຼານພາຍຫ້ອງກ່ອນເນີ ທັງນາຍບ້ານໃຫຍ່ເຮົານີ້ ທີ່ທັງພີ່ທັງນ້ອງ ທີ່ທັງທ່ານຫຼາຍຄົນນີ້ແລ້ວທ່ານເອີຍ. ໂອ້ຍເນາະ ທ່ານນາຍບ້ານໃຫຍ່ຄົງຈະເລີນເຮົາເອີຍ. ອັນໄດ້ມາເຮືອນເຈົ້າເທື່ອນີ້ ຂ້ອຍຊິອວຍພອນໃຫ້ກ່ອນເນີ. ເຈົ້ານັ້ນຊິຢູ່ໝື່ນຫຼາຍປີເນີ ນາຍບ້ານໃຫຍ່ເຮົາເອີຍ ຊິຢູ່ດີສົມຊື່ເຈົ້າໄດ້ເນີ ຕົນເຈົ້ານັ້ນຢ່າໄດ້ເຖົ້າໄດ້ເນີ. ອັນເຈົ້ານັ້ນເປັນນາຍບ້ານໃຫຍ່ແລ້ວນາ ໄດ້ເພິ່ງພາອາໄສ ຊິພໍໄດ້ມາຢາມເນີ ຊິນາຍບ້ານຫຼັກຊາວຄົນງາມເຮົາເອີຍ ຫຼານນາ. ໂອ້ຍເນາະ ນາຍບ້ານໃຫຍ່ຫຼັກຊາວເຮົາເອີຍ ພໍໄດ້ມາເຫັນໜ້າເຈົ້າແລ້ວ ອັນວ່າປີນີ້ນັ້ນກໍຍັງຢາກກວ່າປີກາຍເດ້ເນາະ ນາຍບ້ານເຮົາເອີຍ. ອັນວ່າຢູ່ຫຼັກຊາວນີ້ນາ ກໍມີຫຼາຍຄົນບໍ່ງາມທໍ່ເຈົ້າເດ້. ທີມງານອ້າຍຄຳພຸດໄດ້ມາເຝົ້າເທື່ອນີ້ ໝໍລຳຂ້ອຍບໍ່ຢາກເມືອບ້ານນາ. ດຳມານີ້ຈະອວຍພອນແມ່. ໂອ້ຍ ນໍ ນໍ ນາຍບ້ານເອີຍ ຢ້ານສະໄໝບໍ່ສົມປອງແລ້ວ ນາຍບ້ານເຮົາເອີຍ. ຢ້ານບໍ່ອາຍບໍ່ສົມໜອງ ບໍ່ໄດ້ສົມຊິງສາວນີ້ແລ້ວ. ຢ້ານຈະຕີບ່າວສາຍດຳ ຊິຄົນຢູ່ວຽງທອງນີ້ນາ. ຢ້ານບໍ່ສົມໜອງ ບໍ່ໄດ້ເປັນເຂີຍຫ້າງບໍ່ນໍ. ຢ້ານບໍ່ສົມຊິໄດ້ຢູ່ສາງ ກໍພໍໄດ້ປາກນ້ຳຢູ່ນາ. ມອມເລີຍນະ ສັ່ງກິນເບຍມອມເລີຍ. ໂອ້ຍ ນໍ ນ້ອງສາວລັກສາວເອີຍ ຊິເອີ້ນວ່າສາວສາວເດ້ ຊິສາວຄຳນາງກໍເປັນນາຍບ້ານຢູ່ເດ້. ອ້າຍບໍ່ໄດ້ຕີນ້ອງຈັກໜ້ອຍດອກນາ ຄັນວ່າຊ້ຳຂ້ອຍນີ້ ຊິຄວາມຮູ້ຢ້ານບໍ່ເຖິງເຈົ້າແລ້ວ. ອ້າຍນີ້ຂໍເພິ່ງນ້ອງ ຊິຄືນົກເພິ່ງຮັງ ແມ່ນບໍ່ ນ້ອງນາຍບ້ານລັກສາວເອີຍ. ອ້າຍນີ້ຂໍເພິ່ງນ້ອງ ຄືກະຍັງເພິ່ງເຂົາໄດ້ບໍ່ນໍ. ອ້າຍຢາກເປັນເຂີຍສູ່ເຈົ້າ ຊິທົນຄອຍຄຳບໍ່ເມື່ອແລ້ວເນ ຫຼານນີ້. ເມືອກໍຢູ່ລັກສາວແຫຼະເນາະ. ໂອ້ຍ ນ້ອງຫຼາເອີຍ ບໍ່ໄດ້ມາບ້ານເຈົ້າເທື່ອນີ້ ຫົວໃຈອ້າຍປ່ຽນແປງແລ້ວ. ອັນບ່າວສົມນາກໍເປັນຄົນທຸກຢູ່ເດ້ ກໍຍັງມີແຮງຢາກເປັນເຂີຍມາສ້າງເບິ່ງເດ້. ຢ້ານແຕ່ນ້ອງທີ່ອ້າຍນີ້ບໍ່ ຊິບໍ່ຮູ້ໜັງສືບໍ່ນໍ ຊິບໍ່ເປັນກໍໄຂ່ບໍ່ນໍ. ຄັນບໍ່ຮູ້ຕ້ອງເປັນໄຂ້ ຊິຈົນເຈົ້າຈຶ່ງບໍ່ລົມບໍ່ລາບໍ່. ຄຳນ້ອຍມາຮັບຕໍ່ຊະແມ່ເອີຍ. ໂອ້ຍ ນ້ອງຫຼາເອີຍ ອ້າຍກໍໄດ້ເຈີແລ້ວ. ອັນບາດປີກາຍນີ້ກໍໄດ້ມາຢາມຢື້ຢູ່ເດ້ ຊິມື້ຂຶ້ນກໍເຫັນເຈົ້າເດ້ນາງເອີຍ. ເອີ້ນເພິ່ນເອີ້ນວ່ານາຍ ຊິພາເວົ້າໝໍລຳກໍອາຍຢູ່ເດ້. ໂອ້ຍ ນ້ອງຫຼາເອີຍ ຢ້ານບໍ່ເປັນສົມຜົວນາຍບ້ານແລ້ວນາງເອີຍ. ຄັນບໍ່ໝັ່ນເຮັດໃຫ້ ຊິທົນອ້າຍນີ້ກໍຢູ່ແຕ່ຈ້ອມຟ້ານ້ອງເດ້ນ້ອງນາຍບ້ານເຮົາເອີຍ. ຄັນບໍ່ໝັ່ນແຕ່ເຮັດນາ ຊິໄດ້ແຕ່ແຂ່ງແລ່ນດອກນາ. ຄັນບໍ່ຊ້ຳຂ້ອຍນີ້ ກໍບໍ່ມີເງິນນ້ອຍແລ້ວ ຄັນບໍ່ຊ້ຳຂ້ອຍນີ້ ບໍ່ມີເງິນກີບດອກນາ. ອາຊີບຊາວໄຮ່ຊາວນາ ພໍໄດ້ຈາປາກເບົາ ຊິເຫັນເຈົ້າກໍດີເຈີແລ້ວ ນາຍບ້ານລັກສາວເອີຍ ຫຼານນາ. ໂອ້ຍ ເວົ້ານຳຄົນຜູ້ຕອບ ເອົາເອີຍ. ໂອ້ຍ ນ້ອງນາຍບ້ານທົ່ງຈະເລີນເອີຍ ອ້າຍຢາກມາເປັນເຂີຍສ້າງເບິ່ງເດ້. ອັນບ້ານນອກຄືໝູ່ບ້ານເພິ່ນເວົ້າ ຄັນວ່າພາຍັງບໍ່ສົມໂກງຢູ່ແລ້ວ ຄັນບໍ່ໂຮງບໍ່ສົມສ້າງ ຄັນບໍ່ອາຍບໍ່ສົມນາງ ພໍແຕ່ໄດ້ນັ່ງໝອຍ ຊິສຸມຄອຍກໍດີເຈີແລ້ວລາແລ. ໂອ້ຍ ນ້ອງນາຍບ້ານທົ່ງຈະເລີນເຮົາເອີຍ ຂ້ອຍຊິເອີ້ນວ່າເຈົ້າເຖົ້າເຖົ້າບາດເດ ຊິໃຈເຈົ້າຍັງບໍ່ພ້ອມຂ້ອຍນາ. ອັນວ່າຂ້ອຍນີ້ເອີຍ ເປັນບາດເດ ຊິຄົນຊາວໄຮ່ມັນກໍເດ ງານບໍ່ພໍເຈີເຈົ້ານັ້ນແຫຼະ. ແກນບາດເລື່ອງສາວໄຮ່ລາເອີຍ ຢູ່ເດ ແສນບາດເດເລື່ອງປູກຜັກດ້ວຍ ຊິປູກສວນດ້ວຍ ກໍຫຸງເສື້ອຢາເສື້ອຂອງຢູ່ເດນໍ ແມ່ຖາມມາຕໍ່ ຕໍ່ມາແລ້ວແມ່ ອັນບໍ່ເຫຼືອໃຈເດ ມີແຕ່ອ້າຍມັກນ້ອງ ກະໃຈເຈົ້າຍັງບໍ່ນຳ ຊິບໍ່ຄຳເລີແລ້ວລາແລ. ໂອ້ຍ ນ້ອງເອີຍ ຄັນບໍ່ໄດ້ເມຍນາຍ ຊິທົນອາຍຄຳບໍ່ຖືກແນວ ນ້ອງສາວ ນັກສາວເອີຍ. ຄັນບໍ່ໄດ້ເມຍແມ່ ເມຍນາຍບ້ານເອີຍ ຊິບຸນສາຍຕັ້ງແຕ່ກີ້ບາດເດ ຄັນບໍ່ໄດ້ເຈົ້າຜູ້ນີ້ ຊິທົນອາຍຄຳເປັນຄົນ ບໍ່ໄດ້ຕົ້ນຄິງນ້ອງ ຫາເຈີເສີຢູ່ບ່ອນເລີຍ ບໍ່ເປັນບໍ່ລາບໍ່. ໂອ້ຍ ນ້ອງລາເອີຍ ຢ້ານແຕ່ຄືບູຮານເພິ່ນເວົ້າແລ້ວນາງເອີຍ ຢ້ານແຕ່ອ້າຍເປັນເຫດ ຊິຄຳບໍ່ສົມຄອນແລ້ວເດ ຢ້ານບາດເດ ຊິເວົ້າບໍ່ລຳ ອ້າຍຄຳພູດນີ້ ຊິເປັນບ່ອນບໍ່ສົມການແລ້ວບໍ່ ຢ້ານວ່າເປັນຄົນຕ່າງບ້ານ ບໍ່ສົມນາຍບ້ານ ຊິຕັ້ງຢູ່ລັກສາວນີ້ແລ້ວລາແລ. ຊິເກັບເອົາ. ຈົບລົງແລ້ວ ສຽງລຳມ່ວນໆ ຂອງຕາງອ້າຍບ່າວມັນກຸ້ງເນາະ ອ້າຍບ່າວໂສດນັກປາບຈອນ ໄດ້ປາກີເຕດຢູ່ຕາງຫຼັກຊາວເນາະ ມື້ວານນີ້ ໂອ້ຍ ມ່ວນແຕ່ມ່ວນວ່າ ມານຳລົດນຳຕາງກະຈົນວ່າທ່ອນມາເມັດຕາງໜຶ່ງເນາະ. ເອົາ ເຮົາຫັນໝັ້ນຍືນໝົດຈຸກູຈຸກົນ ພໍ່ແມ່ເຮົາອາລຸງປ້າຕານາຍ ທີ່ວ່າກຳລັງຮັບຟັງລາຍການຂອງຄຳພຸດ ຄຳແສງ ລາຍການຄຳລຳທ້ອງຖິ່ນຂອງເຮົາຢູ່ໃນມື້ນີ້ເນາະ ສົ່ງຕໍ່ໃຫ້ໝົດຈຸກູຈຸກົນ ພີ່ນ້ອງເອີຍ. ຟັງແລ້ວກະຍ້ອນຄືນຫວນອະດີດເນາະ ປັດຈຸບັນນີ້ເປັນຍຸກສະໄໝໃໝ່ ເອກົນກະອິນແຕ່ໂທລະສັບ ເອກົນກະເຂົ້າແຕ່ປາຕີ ຫຼືວ່າເຂົ້າປາຄາຣາໂອເກະຫຼາຍທີ່ຫຼາຍບ່ອນເນາະ. ບາງຄົນກະອາດຈະລືມແລ້ວ ສຳລັບສຽງແຄນສຽງລຳນີ້ແມ່ນອະເລີນະ ແຕ່ວ່າຍັງໜຸ່ມຍັງນ້ອຍນີ້ກະບໍ່ຮູ້ ແຕ່ວ່າບັດເຖົ້າມາໜ້ອຍໜຶ່ງມາກະແມ່ນອະເລີ ກະແມ່ນຍັງງ່ຳຮອດແລ້ວເນາະ ເພາະວ່າກະຄືເສືອໄກ່ຕີ ບໍ່ຕີບໍ່ໄດ້ ເສືອໄຕເມີຍໄຕແມນ ໄຕບ້ານນອກບ້ານນາເຮົາ ເຖິງວ່າຈະເກີດຢູ່ໃນເມືອງໃນນາເນາະ ແຕ່ອໍເມເຄີຍຢູ່ບ້ານນອກບ້ານນາ ໄດ້ຟັງຈຸມື້ຈຸມື້ເຫິງມາ ແຕ່ກະເຂົ້າກະແສເລືອດເນາະ ກະຈ່ອຍດຽວຫັ້ນແຫຼະພີ່ນ້ອງເອີຍເນາະ. ຮັກສົມຮັກສາ ອ້າຍເລີກະປະ ອ້າຍເລີກະວາງ ບໍ່ຟັງ ອ້າຍເລີກະບໍ່ສືບທອດເນື້ອແລ້ວ ກະເຫິງມາສະກະໝົດປາພີ່ນ້ອງເອີຍເນາະ. ລຳເມີຍຈຸເຮົາກະເປັນອັນນີ້ແລ້ວເນາະ ກະຄືແຕ່ລະບ່ອນລະຕີ ກະຄືຄຳເກີດ ຕາງທ່າແຂກເພິ່ນຄຳມ່ວນກະມີມະຫາໄຊ ຕາງຊຳເໜືອກະຂັບຊຳເໜືອບໍ ຫຼືວ່າຕາງຊຽງຂວາງກະຖືວ່າລຳພວນຊຽງຂວາງເພິ່ນເນາະ ຊຳເໜືອແຕ່ລະບ່ອນຂັບງຶ້ມ ເອົາເລີຍກະມີຮີດຄອງຂອງເພິ່ນຂອງມັນໝົດສິ້ນເລີຍ. ທໍແຕ່ວ່າຄົນລຸ້ນເມີເນາະ ລຸ້ນນ້ອງລຸ້ນລູກລຸ້ນຫຼານຈຸເຮົາ ເພິ່ນຍັງຮ່ຳຮູ້ບໍ່? ແຕ່ກ່ອນເມື່ອຈະຮູ້ນະຫັ້ນ ກະເຮົານີ້ແຫຼະເປັນຄົນທີ່ຈະຮັກສົມຮັກສາ ຄືໃຫ້ແມ່ນແຕ່ແນວທາງຂອງຈຸເຮົາ ແຕ່ສ່ຳນີ້ຈຸເຮົາບໍ່ຟັງແລ້ວ ແມ່ນແຕ່ລຸ້ນນ້ອຍລຸ້ນໜຸ່ມກະແຂງເຮງແຂງເຕັກເນາະ. ອະເລີກະຢ່າພີ່ນ້ອງເອີຍ ແຕ່ລະມື້ແຕ່ລະຍາມກະມາເປີດຂຶ້ນໜ້ອຍໜຶ່ງ ໃຫ້ແຕ່ສຽງກ້ອງຢູ່ໃນເຮືອນເຮົາຫັ້ນເນາະ ເພື່ອໃຫ້ເອກົນໄດ້ເຫັນ ເອກົນໄດ້ຟັງ ແລ້ວລູກຫຼານກະເອົາເຂົ້າຢູ່ໃນຫ້ວງລຶກຂອງຄວາມຄິດສະໝອງແມ່ນສະຫັ້ນເນາະ ແມ່ນສະເຖົ້າແມ່ນສະກະສືບຕໍ່ພາລະກິດເມີ ຄືຄຳພຸດນີ້ກະລູກຊາຍສອງຄົນກະບໍ່ໄດ້ຟັງນຳເດ້ເນາະ ແຕ່ວ່າຈະເລີຍສະກະຍິນຄູ່ມື້ຄູ່ມື້ຢູ່ ເຫິງມາຈະເລີຍຄຳພຸດເຖົ້າມາສະກະຕ້ອງຢາກຟັງຄືດຽວ ແຕ່ກະງ່ຳຮອດອະດີດ ພີ່ນ້ອງເອີຍເນາະ. ອະເລີກະຢ່າ ພີ່ນ້ອງກິນເຂົ້າກິນແລງລະບໍ່? ແຕ່ກີ້ແຕ່ກ່ອນພີ່ນ້ອງເອີຍ ແຕ່ກີ້ແຕ່ກ່ອນຮອດຈະກິນແກ້ວກິນດອງ ແລ້ວບໍ່ມີລົດມີລາງ ອະເລີກະໄດ້ຍ່າງປະບອກ ຍ່າງປະກິແກ້ວກິນດອງ ປະຮອດແລ້ວກະ ໂອ້ ລະແລະແນວ ພີ່ນ້ອງເອີຍ ພາບແຫ່ງອະດີດ ພາບແຫ່ງຄວາມຫຼັງເນາະ. ປະຊອກຢວກຊອກໄມ້ມາກຳເຮືອນກຳຊານ ເພາະວ່າໄຕແຂກເພິ່ນຂຶ້ນແຊ່ຂຶ້ນເຮືອນ ຢ້ານເຮືອນເລີເຮືອນ ແຕ່ກີ້ແຕ່ເປເຮືອນສູງເດ້ເນາະ ເສົາໄມ້ກະບໍ່ທັນເຍີະ ໄດ້ປະກຳຈານ ໄດ້ປະກຳເຮືອນ ຢ້ານສະເລີສະເລີຫັ້ນເນາະ. ຈຸໜຶ່ງປະຢວກອາຕອງ ຈຸໜຶ່ງກະປະຕັດເອົາໄມ້ກອງງິ້ວຫັ້ນ ມາເອຕັ້ງໜັງ ຈຸໜຶ່ງກະເອົາໄມ້ໄຜ່ ມາເອກະໂຈກ ເຊີແກງຢວກ ຫຼືວ່າເຊີຈິນເຊີໄຂ່ ເນາະ ກິນເຫຼົ້າໄຫ້ ກໍຍັງຈື່ຢູ່ ຄຳພຸດຍັງນ້ອຍເນາະ ໄປກິນດອງແລ້ວຮອດຍາມເພິ່ນຈະມາແຕ່ງກິນເຂົ້າ ແມ່ນກໍອາເຊີຄຸຫັ້ນ ຕັກໂປກ ຕັກໂປກໃສ່ກະກີ້ ປານອາຫານປາ ພີ່ນ້ອງເອີຍເນາະ. ແຕ່ກີ້ແມ່ນມ່ວນແຕ່ ມັນກິນແກ້ວກິນດອງກໍໄດ້ ບໍ່ວ່າແຕ່ຄົນ ໂຕໝູ ໂຕໄກ່ ໂຕໝາກໍຍັງເມົາ ທອກເຫຼົ້າໄຫ້ລົງມາ ແອ່ງເລີກະເຊຕັງທ້າຍ ເຊຕັງຂວາເນາະ. ເດັກນ້ອຍຍຸບໆ ເອດອງແຕ່ກີ້ແມ່ນເອເຮີບ້ານເຮີເມືອງກີ້ແຕ່ ກີ້ແຕ່ ພີ່ນ້ອງເອີຍເນາະ. ເອຢູ່ບ້ານກະຄົນເມັດບ້ານແຕ່ກີ້ ເຈີນີ້ທີ່ ໂອ້ ບໍ່ມີບັດມີເບີ ບໍ່ມີເພີກາບປາ ເຈີນີ້ເນາະ. ອັນກີ້ແມ່ນເຫຼືອ ເຫຼືອເອ ບ່ອນເລີກກໍໄດ້ ອາເຈີນີ້ ອັນຢູ່ອັນກີ້ ແຖວໃນເມືອງເຮົານີ້ ຄືແຕ່ກີ້ແຕ່ກ່ອນຊິ ໂອ້ ຂ້າແອ່ງງົວແອ່ງຄວາຍລະລົງມາ ແອ່ງໝູແອ່ງໄກ່ລົງມາ ກໍແມ່ນເກືອບວ່າບໍ່ເຫຼືອແທ້ໆ ພີ່ນ້ອງເອີຍເນາະ. ອັນນີ້ແຫຼະເພິ່ນຈັ່ງວ່າຍຸກສະໄໝເມີມາຮອດຢູ່ແລ້ວ ແຕ່ກີ້ແຕ່ກ່ອນມີອັນເລີກກໍປັນດຽວຢູ່ສູ້ດຽວກີ້. ເຈີນີ້ກໍຖືວ່າ ຢ່າ ຍຸກສະໄໝມັນເນາະ ແຕ່ເຮົາກໍຟັງລຳຄືເກົ່າອີກກ່ອນຊະ. ບໍ່ໝັ້ນປານ້ຳຝົນນາອາຍເອີຍ ອັນຍາມຝົນຖືກແຕ່ນ້ຳ ຖ້າຍາມແລ້ງຖືກແຕ່ລົມ ແຕ່ໃດອາຍເອີຍ. ຄັນສ່ຳນີ້ຊິເປັນໄປໄດ້ ມາຈະນີ້ເປັນໄປບໍ່ໄດ້ແລ້ວເນາະ. ໂອ້ຍເນາະ ອາຍເອີຍ ຢ້ານອ້າຍມາຕົວະຕົ້ມລະບໍ່ອາຍເອີຍ ຂ້າລົມນາງໃຫ້ເປັນຫ່ວງລະບໍ່. ຄັນວ່າສາຍຕົວະນ້ອງອາຍເອີຍ ກໍຕົວະຫຼາຍມັນບາບແທ້ໃດອາຍເອີຍ. ຄັນວ່ານ້ອງຕົວະອາຍ ໃຫ້ຢູ່ໝັ້ນພັນປີນຳເດີອາຍເອີຍ. ຄົນຢູ່ເສົ້າຢູ່ໂສກເທົ່າໄວ ຊິບໍ່ຢູ່ເປັນໂລກຊຶມເສົ້າ. ໂອ້ຍ ນ້ອຍເອີຍ ອັນເດີຄວາມລຳອາຍນາສາຍງາມເອີຍ ມັນຍັງເຕັມຜູ້ຂ້າບໍ່ນ້ອຍເອີຍ. ຄວາມລຳສາຍອາຍເອີຍ ມັນຍັງເຕັມຜູ້ຂໍຝຸ່ນບໍ່ອາຍເອີຍ. ໜຶ່ງເຂົ້າສອງມາເຮົາ ອາຍເອົາມາແຕ່ສອງສາມຂໍ້ ລະມາຕໍ່ແມ່ນແຍ່ນາງນາອາຍເອີຍ. ບໍ່ຄືຕອນອາຍຸກະ 45 ກະ 45 ລົງ ເອົາມາຫາເງິນໝື່ນວ່າຊັ້ນ ລະບໍ່ໄດ້ເຈັບຫົວຈັກໜ້ອຍ ໝື່ນເງິນແສນບາດນີ້ ຈື່ນີ້ ໂອ້ ເຮົາຢ່າເລີຍ ເດວຊາ ໄປເອົາດູບໍ່ທັນໄດ້ໜ້ອຍ ໄປເອົາດູບໍ່ທັນໄດ້ໜ້ອຍ. ໂອ້ຍນ້ອຍເອີຍ ນ້ອງນີ້ຄິດນຳອາຍນາສາຍງາມເອີຍ. ລະມື້ໜຶ່ງແມ່ນສາມຍາມແທ້ເດ້ອາຍເອີຍ. ຍາມໜຶ່ງນັ້ນ ຍາມນ້ອງລູກໜຶ້ງເຂົ້ານາອາຍເອີຍ. ຄຳບ່າວເວົ້າຟາດບໍ່ແມ່ນສະເດ. ອັນຍາມສອງອາຍເອີຍ ຍາມນ້ອງນີ້ກິນເຂົ້າ ບໍ່ມີເຈົ້າລະຮ່ວມພານາອາຍເອີຍ. ອັນຍາມສາມອາຍເອີຍ ອັນຍາມຄ່ຳແລງມານາ ໄຟຊິອຸບອ້ອມອ້ອຍ ຊິອ້ອຍເຂົ້າລະບ່ອນນອນເດ້ນໍອາຍເອີຍ. ຄວາມສຸກ ມີຄວາມສຸກແລ້ວກໍແລ້ວ. ສະຫຼາຍຕົວເທົ່າເນາະ ວ່າ ສະຫຼາຍແລ້ວນະ. ໂອ້ຍເນາະ ອ້າຍເອີຍ ບໍ່ອີດູຕົນນ້ອງ ບໍ່ສຸມສາຍເອີຍ ອັນເດີຄັນໜ້າຫົກອ້າຍເອີຍ ບໍ່ມີຜູ້ອວນທາງແທ້ໃດ ອ້າຍເອີຍ. ອັນເດີຄັນໜ້າບາງອ້າຍເອີຍ ບໍ່ມີຜູ້ອວນປານນາອ້າຍເອີຍ. ຍາມຝັນມີວຽກບ້ານ ບໍ່ມີຜູ້ລະຕັ້ງມືນ້ອງເດ້ອ້າຍເອີຍ. ໂອ້ຍເນາະ ອ້າຍເອີຍ ເອີຍ ເມື່ອເປັນເຄີຍສ້າງນະແມ່ອ້າຍເອີຍ. ລະເຮືອນນາງເປັນເຄີຍສູ່ນະແມ່. ອ້າຍເຂົາລະຢູ່ສອນ ເມື່ອເປັນພໍ່ແມ່ນເຮືອນຫາມນະແມ່ອ້າຍເອີຍ. ໂອ້ຍເນາະ ອ້າຍເອີຍ ນ້ອງນຳມາຮອດນີ້ຊຸມເຮົາເອີຍ ນ້ອງຂໍຝາກໄດ້ເນີ ກໍໜ້ອຍໜຶ່ງຢ່າແຮງກ່ອນເນີຊຸມເຮົາເອີຍນາ. ນ້ອງລະມາຮອດນີ້ ນ້ອງຂໍເຊົາແກ່ນເອີຍ ກໍໜ້ອຍໜຶ່ງຢ່າເມື່ອຍກ່ອນເນີ ຈຶ່ງມາເຕືອຍວ່າຖ່າຍ ຈຶ່ງໄດ້ແມ່ນເຕົ້າເມືອແທ້ໃດອ້າຍເອີຍ. ອ້າວ ຈົບລົງແລ້ວພີ່ນ້ອງເອີຍ ສຽງລຳມ່ວນໆຂອງຕ່າງສາວໄມ້ໝັ້ນ ຝາກໃຫ້ໝົດຈຸກູຈຸກົນໄດ້ຟັງນຳເດວເດີ. ຟັງແລ້ວກໍຈົ່ງຄິດຮອດຫວນຄືນອະດີດເນາະ ສຽງລຳສຽງແຄນຂອງຈຸເຮົາ ຢ່າໄດ້ປະໄດ້ວາງພີ່ນ້ອງເອີຍ ຄືແຕ່ກີ້ແຕ່ກ່ອນຫັ້ນລະ ໄປອິນແຊອິນສາວກໍຍິນສຽງແຄນສຽງລຳ ຫຼືວ່າແຕ່ກີ້ເຫັນບໍ່ ໄມ້ກອຍ ປ້າແມ່ກອຍລຳມ່ວນໆ ສາຍຈະລິດເນາະ ກໍຍັງເກັບມາໄດ້ຢູ່ໜ້ອຍໜຶ່ງ ມາໃຫ້ພີ່ນ້ອງໄດ້ຟັງຢູ່ເຫິງໆ ຍັງໄດ້ເປີດເນາະ ອັນໃດກໍຢ່າລະພີ່ນ້ອງເອີຍເນາະ. ບາວຽກມາເມື່ອຍ ກິນເຂົ້າກິນແລງແລ້ວກໍມາເຂົ້າມາເປັນກຳລັງຈິດກຳລັງໃຈໃຫ້ຄຳພຸດ ມາຟັງສຽງລຳສຽງແຄນແຕ່ລະມື້ ມື້ລະເລັກລະນ້ອຍ ພໍມີເຫື່ອມີແຮງ ພໍບໍ່ໄດ້ລືມເນາະ ອາທິດໜຶ່ງກໍສອງມື້ສາມມື້ ລາຍການຄຳລຳທ້ອງຖິ່ນຂອງຈຸເຮົາພີ່ນ້ອງເອີຍ. ຄຳພຸດຈັດຢູ່ເຮືອນເຮົານີ້ລະພີ່ນ້ອງເນາະ ຈັດຢູ່ເຮືອນນີ້ ສົ່ງຄວາມຄິດຮອດຄິດເຖິງໄປແຕ່ລະຕີລະບ່ອນ ອ້າຍເລີ ຖືວ່າຍັງມີໂທລະສັບ ແລ້ວກໍມີສັນຍານເຕີມເງິນເຊີ ລະຮອດໂມງເວລານາທີກໍເຂົ້າມາມອຍຄຳພຸດ ຍອດຄຳແສງເນາະ ຈະຈັດໃຫ້ຟັງຕະຫຼອດເລີຍເນີ. ແລ້ວກໍມີອ້າຍນ້ອງຫຼາຍຄົນ ແລ້ວກໍທາງນ້າບ່າວຄຳພຸດມືກ້ອງເນາະ ເພິ່ນກໍໄດ້ມາອັດສຽງເນາະມື້ນີ້ ແຕ່ວ່າມ່ວນບໍ່ມ່ວນກໍຂໍໂທດຂໍອະໄພເດີ ນຳພໍ່ແມ່ພີ່ນ້ອງທີ່ຮັບຟັງຢູ່ທາງບ້ານໝົດທຸກຄົນເດີ ມື້ນີ້ເດີ. ໂອ້ຍເນາະພໍ່ແມ່ເອີຍ ຂ້ອຍກະຊົມມາເລີຍ. ພໍ່ແມ່ເນີ. ຂ້ອຍກະຊົມມາເນີ ຊົມມາອ້າຍໝໍແຄນກ່ອນເນີ ເພື່ອນເປົ່າແຄນມາແຕ່ເກົ່າກ່ອນເນີ. ສຽງມັນເລົ່າລັງລອດ ປິວຂຶ້ນນໍເມືອຟ້າ ຊິສຽງຟ້າທົ່ວເມືອງລາວໄລເນີ ພີ່ນ້ອງເອີຍ. ໂອ້ຍ ນໍພໍ່ແມ່ເອີຍ ຂ້ອຍກະຊົມມັນ ບໍ່ແມ່ນເມົາ. ຂ້ອຍກະຊົມມາເນີ ຊົມມາອ້າຍນ້ອງຮັກກ່ອນເນີ ເພື່ອນໄດ້ມານັ່ງແພງກ່ອນເນີ ພໍ່ແມ່ເນີ. ຂ້ອຍກະຊົມມາເນີ ຊົມມາຕານາຍແພງເນີ ເພື່ອນໄດ້ມາຊິນັ່ງຄຽງຮຽງຂ້າງກ່ອນເນີ. ຊົມມາສາວແມ່ໄມ້ແມ່ຫ້າງ ກັບຜົວລາປ່ອຍບາງມາເນີ ພີ່ນ້ອງເອີຍ. ໂອ້ຍ ນໍພໍ່ແມ່ເອີຍ ຂ້ອຍກະເນົາຢູ່ຫ້ອງໄລເນີ ຊິທ້ອງຖິ່ນນຳກະລິງມາເນີ. ຂ້ອຍຜູ້ມາມື້ນີ້ ຂ້ອຍບໍ່ມີຫຍັງຕ້ອນເນີ ໝໍລຳສາຍຊິແບມືມາເປົ່າເລີຍເນີ ພີ່ນ້ອງເຮົາເນີ. ມີສຽງລຳລະລໍເຜົາເມີຍ ມາລຳໃຫ້ແອວບອນເຈົ້າເນີ ພີ່ນ້ອງເນີ. ໂອ້ຍ ນໍພີ່ນ້ອງເອີຍ ຈຸດປະສົງຂອງອ້າຍມາມື້ນີ້ ອ້າຍກໍມາແຕ່ບ້ານ ມາໃນບຸນກິນເຕັດເລີຍເນີ. ເທດສະນາຂອງອ້າຍໄມ່ລືມຟ້າ ມະຫາລາຢູ່ບຽງທອງເລີຍເນີ ພີ່ນ້ອງເນີ. ໂອ້ຍ ນໍລາເອີຍ ພໍແຕ່ມາຮອດແລ້ວນໍນາງເອີຍ. ບນຳເນາະນາງເອີຍ ຊິເຫັນດອກບົວຂາວຫັ້ນເນີນາງເນີ. ມາເຫັນສາວບຽງທອງເອີຍ ສັ່ງມາງາມປານແຕ້ມແທ້ນໍຫຼ້າເອີຍ. ງາມພໍປານນາງຟ້າແທ້ນໍ ເກີດລົງມາແຕ່ເພື່ອນແທ້ນໍ ສາວບຽງທອງເອີຍ. ໃຜເລນໍ ຊິໄດ້ເຂົ້າຢູ່ສອນ ເປັນຜົວແກ້ວກອດໝອນເຈົ້ານໍຫຼ້າເອີຍ. ໂອ້ຍນໍຫຼ້າເອີຍ ລຸນລຸນນາຍໄດ້ມາເຫັນໜ້ານໍນາງເອີຍ ຊິລຸນນານໄດ້ມາຈວບແລ້ວນໍນາງເອີຍ. ອ້າຍນີ້ນາຫຼ້າເອີຍ ໄດ້ມາຈວບນ້ອງໃນປາງເລີຍເນີນາງເອີຍ. ອ້າຍນີ້ນາຫຼ້າເອີຍ ໄດ້ມາຈວບນາງໃນຫ້ອງ ອ້າຍໄດ້ມາຈວບນ້ອງ ສີນາງຫຼ້າແມ່ນຍັງງາມນໍ ສາວບຽງທອງເອີຍ. ຄັນແມ່ນຄິງຂາວຫວ່າງ ຍັງສ່ຳຄິງສາວນ້ອຍຢູ່ນໍຫຼ້າເອີຍ. ສາຍຢາກເອົາເມືອຫ້ອຍເບິ່ງເລ ໂຊເຮືອນບ້ານອ້າຍຢູ່ເບິ່ງເລນາງເອີຍ. ເອົາເມືອຂັງນໍໄວ້ຫ້ອງ ຊິເປັນນ້ອຍຕື່ມເມຍ ອ້າຍບ່າວໝໍລຳເບິ່ງເລຫຼ້າເອີຍ. ໂອ້ຍນໍຫຼ້າເອີຍ ຄັນແມ່ນສາຍໄຫຼນ້ອງນາງເອີຍ ຄັນແມ່ນເມຍຄົນຫຼວງຫຼ້າເອີຍ ໝໍລຳສາຍນີ້ ໃຫ້ຢູ່ເຮືອນແຕ່ງໜ້າຫຼອກເນີ ສາວຫ້ວຍຫ້ອຍຄຳເອີຍ. ຄັນເຈົ້າເປັນເມຍຫຼ້າຫັ້ນນາ ຢູ່ບ້ານຊິເກືອໄກ່ຕາຜາງ ອ້າຍເນີນາງເນີ. ຄັນໄລ່ສາມນາງສາວເອີຍ ໝໍລຳສາຍຊິກອດຄໍຫອມແກ້ມເຈົ້າເນີຫຼ້າເນີ. ຂໍແຕ່ລຳມາຮອດນີ້ ສາວຫ້ວຍຫ້ອຍຄຳເອີຍ ນ້ອງໄຂຄຳຕານເນີ ນ້ອງໄຂຄຳແຈ້ງຖະແຫຼງຄວາມ ມາຢອກບ່າວປາກກະລິງຄຳແລເນີຫຼ້າເນີ. ນາງອອກປາກເບົາມາຈາດິນຢອກສາຍແລແມ່ຫຼ້າແມ່.